ສະບາຍດີ ສະບາຍດີ Happy Valentine's Day ພວກເຈົ້າ. ມື້ນີ້ມື້ວາເລັນທາຍ ເຮົາມານັ່ງກິນກາເຟກ່ອນ ຕັ້ງແຕ່ເຊົ້າ ວ່າເຮັດຂະໜົມເຄັກ ເຮັດຂະໜົມເຄັກກິນກັບກາເຟ ອັນນັ້ນ ພວກເຈົ້າເບິ່ງເດີວ່ານັ້ນ ຂ້ອຍເຮັດຂະໜົມເຄັກແບບໃດ ງ່າຍໆ ອັນນັ້ນ ເຮັດໄປຕາມທີ່ວ່າກ່ອງທີ່ເຂົາບອກຫັ້ນແຫຼະ. ອັນນັ້ນ ມີນ້ຳ ມີນ້ຳມັນ ແລ້ວກະມີໄຂ່ ແລ້ວກະຕີໃສ່ກັນ. ໄດ້ໄປເບິ່ງເຮັດນຳກັນ. ອັນນີ້ຊິມາເຮັດຂະໜົມເຄັກ. ຂະໜົມເຄັກມັນກະມີແຕ່ນ້ຳ ນ້ຳມັນ ໄຂ່ ເທົ່ານັ້ນແຫຼະ. ນ້ຳຈອກໜຶ່ງ. ນ້ຳມັນ ນ້ຳມັນໜ້ອຍໜຶ່ງ 1/4 ຕາມມັນທີ່ເຂົາແນະນຳມານີ້ແຫຼະ. ຮຽບຮ້ອຍແລ້ວພວກເຈົ້າ ຊົ່ວໂມງໜຶ່ງ ອົບຢູ່ໃນນີ້ຊົ່ວໂມງໜຶ່ງ ຂ້ອຍເອົາອອກມາປະໃຫ້ມັນເຢັນ. ຂ້ອຍບໍ່ທັນປະໃຫ້ມັນເຢັນ ຂ້ອຍຊີມກ່ອນເດີ. ບັດນີ້ຊິພາກັນອອກໄປເຮັດໂຍກາ ພາພວກເຈົ້າໄປຂີ່ລົດຫຼິ້ນຈັກໜ້ອຍກ່ອນພວກເຈົ້າ. ອັນນີ້ກໍແມ່ນໃນຈິມ ໃນຈິມທີ່ວ່າບ່ອນເຮັດໂຍກາ. ອັນນັ້ນ ເຮັດອອກມາຮຽບຮ້ອຍລະ ເບິ່ງບັນຍາກາດ ບັນຍາກາດອັນທີ່ວ່າຕໍ່ໜ້າຈິມ ຕໍ່ໜ້າສະໂມສອນ ມີໂຮງຊີເນພ້ອມ ມີໂຮງຊີເນ ມີບ່ອນເຮັດ ມີຂາຍອາຫອກອາຫານ ຫຼາຍໆແຖວນີ້. ອັນນັ້ນອອກກຳລັງກາຍແລ້ວກໍໄປຊອກກິນ. ອັນນີ້ມາອອກກຳລັງກາຍພວກເຈົ້າ Happy Valentine's Day. ຕອນທີ່ວ່າ ອັນນັ້ນ ຢູ່ໃນຈິມຫັ້ນເຮັດແລ້ວ ແລ້ວກໍໄປລອຍນ້ຳ ອອກກຳລັງກາຍ ລອຍນ້ຳ ອາບນ້ຳ ໄປຊອກກິນ. ອັນຜົມຫັ້ນກະເປົ່າຫາກໍມັນຍັງຫຍຸ້ງຢູ່. ວັນເສົາວັນທິດກໍບໍ່ຢາກເຮັດຂອງກິນຢູ່ຂອງກິນເນາະ. ບໍ່ຢາກອອກໄປທ່ຽວ ບໍ່ຢາກອອກໄປທ່ຽວເນາະ. ເຂົ້າລົດກ່ອນ. ໂອເຄ ຊີວິດອັນນັ້ນ ນີ້ເບິ່ງພວກຂ້ອຍຂີ່ລົດມາ ເຂົາເຈົ້າ ມື້ນີ້ແມ່ນມື້ວາເລັນທາຍ ເຂົາເຈົ້າຂາຍດອກໄມ້ຕາມແຄມທາງ. ຜູ້ໃດຍັງບໍ່ມີກໍໄປຊື້. ບ່ອນນີ້ເຂົາຂາຍໄຂ່ສົດວ່າຊັ້ນເດີ. ອັນນັ້ນເຂົາຂາຍຕາມໝູ່ບ້ານ. ຜູ້ໃດຢາກຂາຍຫຍັງກໍມາຂາຍໂລດ. ລົດລະບັງເບິດ. ບໍ່ຮູ້ວ່າເຂົາໄດ້ຮັບອະນຸຍາດບໍ່ ກໍບໍ່ຮູ້ເນາະ. ເຂົາກໍຊິໄດ້ຮັບອະນຸຍາດແລ້ວ ເຂົາກໍມາຂາຍ. ອັນນີ້ກໍທາງກັບບ້ານຂ້ອຍ. ພູເຂົາງາມໆເດີ ທາງນີ້ມັນລົງຄ່ອຍ ລົງຄ່ອຍ. ມື້ນັ້ນຂ້ອຍຖ່າຍໃຫ້ພວກເຈົ້າເບິ່ງຕອນມັນນັ້ນ ໝອກມັນກຳລັງຕົກຫັ້ນນະ. ມັນງາມໆ. ອັນນີ້ ພວກຂ້ອຍໄປຊື້ຂອງກິນມາກິນ ກໍມີປະມານນີ້ແຫຼະ. ມື້ນີ້ມັນລົດລາຄາ ລົດລາຄາ ອັນນັ້ນ 16 ຕອນ 35 ດອນ. ມື້ນີ້ມາເຮັດ ມື້ນັ້ນຂ້ອຍຊື້ມາ ກຸ້ງແຫ້ງ ແປດຕອນກໍ 35 ດອນ. ວັນນີ້ຂ້ອຍມາເຮັດ ແລ້ວຂ້ອຍກໍເປືອກມັນ ຂ້ອຍ ກຸ້ງແຫ້ງ ແລ້ວຂ້ອຍ ກໍມາເຮັດກຸ້ງແຫ້ງ ເອົາມາອົບ ອັນນັ້ນ ເອົາມາອົບ ມາຍ່າງ. ຂ້ອຍເອົາກຸ້ງໄປກິນແລ້ວເນາະ ແລ້ວ ຂ້ອຍກໍຊິເອົາມາບົດ ເອົາເປືອກມັນມາ ກໍຊິເອົາມາບົດ ມາອົບ ແລ້ວກໍມາບົດ ເອົາໄວ້ໃສ່ແກງໃສ່ຫຍັງຫັ້ນນະພວກເຈົ້າ. ຂ້ອຍເຫັນເຂົາເຈົ້າເຮັດດອກ ບົດເປັນຍາມມັນຢາກເຮັດແກງເຮັດຫຍັງມັນງ່າຍຫັ້ນນະພວກເຈົ້າ. ເຮົາເອົາໃສ່ໂລດ ມັນກໍນົວດີ ແບບເຮົາບໍ່ມີຊີ້ນບໍ່ມີປາ. ໝຸ່ນປານຫຍັງເລີຍພວກເຈົ້າ. ໝຸ່ນແທ້ວ່າ ໝຸ່ນແທ້ໝຸ່ນວ່າເດ້ພວກເຈົ້າ. ແບບວ່ານັ້ນ ໝຸ່ນຄືກັບຜົງອະຮ່ອຍດີນີ້ແຫຼະ. ປາມັນ ມັນຍັງໝຸ່ນແທ້. ເອົາມາໃສ່ແກງບ່ວງໜຶ່ງ ມັນກໍຊິແຊບແລ້ວເນາະ ມັນກໍຊິໄດ້ກິ່ນຫອມຂອງກຸ້ງແຫ້ງ. ລືມເອົາ ລັກໂທລະສັບມາຕັ້ງ ບັດນີ້ເອົາມາຕັ້ງແລ້ວກໍເລີຍມີມືສອງມືໄດ້ເຮັດໃຫ້ພວກເຈົ້າເບິ່ງ. ເຮົາອົບໃສ່ເຕົາແອຟຣາຍເຢີ ທີ່ວ່າເຂົາເຈົ້າຮ້ອງອົບແຫ້ງຫັ້ນນະພວກເຈົ້າ ທີ່ມັນ ໄຟມັນປະມານ 135 ນີ້ແຫຼະ. ເຮົາກໍອົບຢູ່ຫັ້ນປະມານເທົ່າໃດ ດົນເຕີບເດ້. ບໍ່ແມ່ນ 2-3 ຊົ່ວໂມງພຸ້ນຫວາ. ມັນແຫ້ງແລ້ວ ມັນເຢັນແລ້ວ ເຮົາກໍມາບົດມ້ຽນເນາະ. ເຮົາກໍຊິລອງເບິ່ງວ່າມັນຊິແຊບບໍ່. ຄັນມັນແຊບແລ້ວ ຂ້ອຍກໍຊິໄດ້ເຮັດແບບນີ້ໄວ້ເລື້ອຍໆ ເພາະວ່າຢູ່ບ້ານມັກກິນກຸ້ງກັນ. ຊ່ວງນີ້ກໍດີດີ. ບົດລະອຽດຢ່າງຂະໜາດ. ກະນັ້ນ ມື້ນີ້ກະມີສອງສາມລາຍການ ເຮັດເຄັກແດ່ ໄປອອກແຮງງານແດ່ ກັບມາເຮັດອັນນັ້ນ ອັນກຸ້ງແຫ້ງແດ່ ອັນຢູ່ບ້ານ ພາກັນຢູ່ບ້ານ ມື້ວາເລັນທາຍ ອັນ ພາກັນຊື້ຂອງກິນມາຢູ່ບ້ານ ບໍ່ໄດ້ອອກໄປນອກ. ອອກໄປກິນອາຫານຢູ່ຮ້ານມັນກະຄົນຫຼາຍ ຄ້ານຖ້າ. ເຮົາເຮັດກິນຢູ່ບ້ານສະບາຍໃຈກວ່າ. ມັນບົດແຫ້ງໆ ບົດອັນລະອຽດຊັ້ນເດ ບົດລະອຽດ. ໄປຈັ່ງຊັ້ນແຫຼະ ພວກເຈົ້າ ຄັນແມ່ນອັນນັ້ນ ພວກເຈົ້າອັນມີກຸ້ງຫຼາຍໆ ຍາມເຮັດກຸ້ງ ຂ້ອຍຊື້ມາກ່ອງໜຶ່ງ ຂ້ອຍກະແກະເບິດເລີຍ ຂ້ອຍແກະເບິດ ຂ້ອຍແກະເອົາເປືອກມັນອອກເບິດຫັ້ນນະ ແລ້ວຂ້ອຍກະລ້າງ ແລ້ວຂ້ອຍກະເອົາອັນທີ່ວ່າ ຕອນມັນຫັ້ນ ຂ້ອຍກະເອົາເຂົ້າຟຣີເຊີມ້ຽນ. ອັນນີ້ຂ້ອຍຊິເອົາມາໄວ້ເຮັດອັນປາຈຸ່ມ ກຸ້ງຈຸ່ມ ມື້ວັນເສົາວັນທິດຈັ່ງຊີ້ນະ. ແລ້ວຂ້ອຍກະເອົາອອກມາ ແລ້ວຂ້ອຍກະໄດ້ເປືອກມັນຫຼາຍໆຈັ່ງຊີ້ ເປືອກມັນຫຼາຍໆ ແລ້ວກະໄດ້ເອົາມາອົບ ແລ້ວກະໄດ້ມາເຮັດແບບນີ້. ອັນນີ້ຄັ້ງແລກເດ້ ມາທົດລອງເບິ່ງຄັ້ງແລກ ວ່າມັນຊິຄັກບໍ່. ຖ້າມັນຄັກກະຊິໄດ້ເຮັດເລື້ອຍໆ. ນັ້ນ ມັນກະຊິມີອັນ ມີຫຍັງ ວິຕາມິນສູງຕິ ໂປຣຕີນສູງຕິ. ຈັ່ງໃດກະຢ່າ ອັນນັ້ນແຫຼະເນາະ ອັນນັ້ນ ຂອບໃຈເດີທີ່ເບິ່ງມາຮອດອັນລາຍການສຸດທ້າຍ ເພາະຕອນນີ້ຂ້ອຍກະຕ້ອງການຄວາມຊ່ວຍເຫຼືອ ຢາກໃຫ້ມີຄົນມາເບິ່ງ ຫຼືວ່າເປີດປ້າມ້ຽນກະໄດ້ ຢາກໃຫ້ຍອດວິວໄດ້ 3000 ຊົ່ວໂມງໃນປີນີ້ວ່າຊັ້ນຊະ. ຂ້ອຍຊິໄດ້ລາຍໄດ້ນຳເຂົາ. ເອົາ ຈັ່ງຊັ້ນກະເຮັດໄປເລື້ອຍໆ ມາໄວ້ເຮັດແກງລຽງ ແກງລຽງ ຫຼືວ່າໃສ່ອັນແຈ່ວກະປິ ແຈ່ວກະປິເນາະ. ຫອມດີ. ບໍ່ໃຫ້ມັນຖິ້ມຫຍັງຈັກອັນນະ ເປືອກມັນກະເອົາມາເຮັດໄດ້. ເຫັນ ອັນນັ້ນ ເມື່ອກ່ອນຫັ້ນຂ້ອຍເອົາອັນເປືອກມັນຫັ້ນນະ ອັນກາກມັນຫັ້ນນະ ຂ້ອຍເອົາມາຕົ້ມເຮັດແກງ ຂ້ອຍຕົ້ມເອົານ້ຳມັນເນາະ ຂ້ອຍຕົ້ມເອົານ້ຳມັນ ແລ້ວຂ້ອຍກະເອົາກາກມັນໄປໃສ່ຜັກໃສ່ໝີ່. ບາດນີ້ຂ້ອຍມາເຫັນອັນ ຢູ່ໃນອັນເຟສບຸກ ເຂົາເຈົ້າລະເອົາມາເຮັດຈັ່ງຊີ້ ຂ້ອຍກະເລີຍເອົາມາເຮັດລອງເບິ່ງ ມັນກະໄດ້ຫຼາຍເຕີບເດ້. ເອົາ ຢູ່ດີມີແຮງເດີ ສະບາຍດີ.